ສະບາຍດີ ກັບສະຫວັດດີພີ່ໆ FC ຝັ່ງໄທ ແລະກໍຝັ່ງລາວທຸກຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງເກັດແກ້ວສາວລາວ ເຊັ່ນເກົ່າເຊັ່ນເຄີຍອີກແລ້ວເນາະ ພີ່ໆ FC ເນາະ. ເປັນຈັ່ງໃດເນາະ ພີ່ໆ FC ອາກາດເປັນຈັ່ງໃດ ອາກາດເນາະທຸກຄົນ ເປັນຈັ່ງໃດ ແດດອອກບໍ່ ຝົນຕົກບໍ່ມື້ນີ້ເນາະ ທາງບ້ານເນາະ ເປັນຈັ່ງໃດເນາະທຸກຄົນເນາະ. ສ່ວນວ່າທາງບ້ານແຖວເກັດແກ້ວມື້ນີ້ແມ່ນຝົນຕົກເນາະທຸກຄົນ ແມ່ນຝົນຕົກ ແດດອອກທຸກຄົນ ຕອນສວາຍແດດເລີ່ມອອກແລ້ວເນາະທຸກຄົນເນາະ ແດດເລີ່ມອອກແລ້ວເນາະ ພີ່ໆ FC. ສ່ວນວ່າເລື່ອງລາວມື້ນີ້ ສາວເກັດແກ້ວກໍມີຄລິບວິດີໂອດີໆ ຊິມານຳສະເໜີໃຫ້ກັບພີ່ໆ FC ໄດ້ຮັບໄດ້ຊົມກັນອີກເຊັ່ນເກົ່າເຊັ່ນເຄີຍເນາະທຸກຄົນ. ກໍຄືແບບເຮັດແບບເປັນຄວາມພາກພູມໃຈຂອງຄົນລາວທີ່ເປັນຍຸກທີ່ທັນສະໄໝນະທຸກຄົນ ຢາກຊ່ວຍນຳສະເໜີ ຢາກໃຫ້ຫຼາຍຄົນໄດ້ຮູ້ຈັກ ຊຶ່ງມີໃຜຮູ້ຈັກພີ່ມູນີລານີ້ບໍ່ ທີ່ເພິ່ນນາງເອກສະແດງລະຄອນເລື່ອງເມືອງລັບແລນະ. ສາວເກັດແກ້ວເຊື່ອວ່າຫຼາຍຄົນກະຈະໄດ້ເຫັນ ຈະໄດ້ເບິ່ງແລ້ວຫັ້ນນະທຸກຄົນ ເພາະວ່າຕິດຕາມເນາະທຸກຄົນເນາະ ຫຼືວ່າໃຜຮູ້ຈັກເພິ່ນຈັກຄລິບຂອງສາວເກັດແກ້ວກໍສາມາດບອກເພິ່ນໄດ້ເນາະທຸກຄົນ. ຊຶ່ງເພິ່ນເປັນຄົນລາວ ເປັນຄົນລາວໃນນະຕອນນີ້ໄດ້ເປັນດາລາທີ່ປະເທດໄທ ຫຼືວ່າເພິ່ນຢູ່ປະເທດໄທ ເພິ່ນມາກຄວາມສາມາດ ແລະກໍງາມອີກ ຈາກໃຈຜູ້ຍິງຄືກັນ ເບິ່ງແລ້ວຄືກັນ ງາມອີ່ຫຼີເນາະທຸກຄົນ. ຊຶ່ງເພິ່ນໄດ້ສະແດງໜັງເລື່ອງ ເປັນນາງເອກເນາະທຸກຄົນ ເປັນນາງເອກຄືເລື່ອງເມືອງລັບແລ ແລະກໍລ່າສຸດເພິ່ນກຳລັງຊິໄດ້ສະແດງອີກ ໜັງອີກແລ້ວ ລະຄອນອີກແລ້ວ. ສາວເກັດແກ້ວກໍມັກເວົ້າປະເພດໜັງ ເພາະຝັ່ງລາວມັກເອີ້ນວ່າລະຄອນນະ ເອີ້ນວ່າໜັງຈັ່ງຊີ້ນະທຸກຄົນ. ຊຶ່ງສາວເກັດແກ້ວກໍໄດ້ໄປຟັງບົດສຳພາດ ສຳພາດໜຶ່ງຈາກຜູ້ກຳກັບ ເພິ່ນກໍໄດ້ຊື່ນຊົມໂມນີລານະທຸກຄົນ. ເພິ່ນບອກວ່າ ພີ່ໂມນີລາເປັນຄົນທີ່ແບບງາມ ງາມຄືບໍ່ມີຢູ່ຈິງວ່າຊັ້ນເນາະທຸກຄົນເນາະ. ສາວເກັດແກ້ວກໍວ່າຄືກັນເນາະທຸກຄົນເນາະ ແລະສາວເກັດແກ້ວກໍຂໍຝາກໂມນີລາຕິດຕາມແດ່ເດີທຸກຄົນເນາະ ເພາະວ່າເພິ່ນເປັນຄົນເກັ່ງອີ່ຫຼີນະທຸກຄົນນະ ຕິດຕາມເພິ່ນມາຕັ້ງແຕ່ດົນ ເປັນຄົນງາມເນາະທຸກຄົນເນາະ. ບໍ່ເຊື່ອບໍ່ທຸກຄົນ ດຽວເຮົາພາກັນໄປເບິ່ງຄລິບວິດີໂອທີ່ສາວເກັດແກ້ວລວບລວມມາໃຫ້ກັນເນາະທຸກຄົນເນາະ. ແລະສາວເກັດແກ້ວກໍຕ້ອງຂໍຂອບຄຸນແທນຄົນລາວເນາະທຸກຄົນ ທີ່ວ່າຄົນໄທເພິ່ນແບບບໍ່ໄດ້ປິດກັ້ນຊາດເນາະທຸກຄົນ ອື່ນໆ ທີ່ວ່າມາຢູ່ປະເທດໄທ ມາພັດທະນາຕົວເອງ ມາເປັນດາລາຢູ່ທີ່ເມືອງໄທ ໂດ່ງດັງ ມີຄວາມສາມາດຈັ່ງຊີ້ນະ ຄືຈັ່ງແບບຄົນລາວທຸກຄົນທີ່ວ່າໄປເປັນດາລາຢູ່ປະເທດໄທຊີ້ນະເນາະທຸກຄົນເນາະ. ໄປ ເຮົາໄປເບິ່ງຄລິບວິດີໂອໄປພ້ອມກັນເລີຍ. มารู้จักโมนิราใน 1 นาทีกันนะคะ แนะนำตัวสั้นๆ หน่อยค่ะ ค่ะ โมนิรา เพ็งฟ้ายานิกิค่ะ มาจากค่าย Skybox เป็นลูกครึ่งอะไรคะ เป็นลูกครึ่งอิหร่าน ลาว จีนค่ะ มาจากที่ไหนคะ มาจาก สปป ลาว เวียงจันทน์ค่ะ พูดภาษาอะไรได้บ้าง พูดได้อังกฤษ ภาษาไทย แล้วก็ภาษาลาวค่ะ อยากให้พูดภาษาลาวให้ฟัง ໂດຍ ໄດ້ ສະບາຍດີ ໂມນິຣາ ພຽງຟ້າ ການິກິ ເດີ. เข้าวงการมาได้ยังไงคะ ກໍເຂົ້າມາແບບງົງໆ ค่ะ น่าจะแม่สมโดนบันดาล ตอนนี้ศึกษาอยู่ที่มหาวิทยาลัยกรุงเทพในคณะ Business English ค่ะ ผลงานปัจจุบันมีอะไรบ้างคะ กำลังแสดงอยู่ในละครเรื่องเมืองลับแลค่ะ รับบทเป็นสมพอ ลูกสาวของแม่เมือง ความรู้สึกแรกที่เล่นละครเป็นยังไงบ้างคะ Very nervous แล้วก็ happy มันเป็น yeah ถ้าได้เลือกคู่หมั้นในชีวิตจริงจะเลือกคู่หมั้นไหน ขอเป็นคู่หมั้นมินแล้วกันค่ะ เพราะว่าคู่หมั้นแชนยากเกินค่ะ ติดตามโมนิราได้ที่ไหนบ้างคะ ติดตามได้ที่ TikTok แล้วก็ IG monira.yakaniki แล้วก็ IG ของ Skybox Entertainment ค่ะ เครื่องมือในการเห็นภาพเหล่านั้น แล้วก็เห็นจินตนาการเหล่านั้น เอาให้ออกมาให้คนดู สื่อออกมาให้คนดูเห็นได้อะไรอย่างเงี้ยค่ะ ซึ่งมันก็ดีในฐานะที่แบบว่าพอมันเป็น คือหมายถึงว่าเวลาเราเล่นกับอะไรที่ไม่เห็นอะ กล้องหรือว่าทีมงานก็จะต้องจับโมเมนต์นั้นให้ได้ มันก็จะเป็นการสื่อสารกันระหว่าง ไม่ใช่แค่คนนักแสดงกับคนดูด้วย มันเป็นการสื่อสารระหว่างนักแสดงกับทีมงานด้วยค่ะ ตรงที่มันมองไม่เห็นนี่แหละ ประเด็นเลย มันก็อย่างที่ว่ากันมา มันเป็นอะไรที่เราต้องจินตนาการเอาด้วย คือในบทมันก็จะมี description บอกนะครับ ว่าแบบมันจะมีท่าทางแบบนี้เกิดขึ้น มี action อย่างนี้เกิดขึ้น ใครโดนอะไรบ้าง ຊຶ່ງ ນະ ຈຸດໆນັ້ນມັນກໍຕ້ອງມາແບບ ມາດູກັນອີກທີອະເນາະ ວ່າແບບໄໜມັນເວີກ ແບບໄໜມັນໂຟລສຳລັບເຮົາແຕ່ລະຄົນດ້ວຍອະໄລ ແລ້ວກໍຕ້ອງ represent ຄວາມເປັນທາດນັ້ນໆດ້ວຍ ແບບທີ່ສຳຄັນເລີຍຄື ທາດນັ້ນໆມັນຕ້ອງຢູ່ໃນຄາແຣັກເຕີເຮົາ ເຮົາຕ້ອງແບບ ຢ່າງໜ້ອຍໃຫ້ມັນອອກມາໜ້ອຍ ໃຫ້ມັນເຫັນວ່າແບບ ອໍ ແບບນີ້ມັນຄືນ້ຳ ມັນຄືດິນ ມັນຄືໄຟ ອະໄລປະມານນີ້. ຄິດວ່າຄວາມຍາກໃຊ່ໄໝຄັບ? ຖ້າໃຫ້ລອງເດົາສະຖານະການນະຄັບຜົມ ໜ້າຈະເປັນຄວາມຍາກເລື່ອງການທຳງານລະຫວ່າງຕົວນັກສະແດງກັບທີມງານ ທີ່ມັນອາດຈະຕ້ອງທັນກັນ ເພາະເລື່ອງການທີ່ເຮົາເລ່ນອະໄລກັບທີ່ເຮົາມອງໄມ່ເຫັນຄັບ ອາດຈະຕ້ອງມີການດີໄຊກັນກ່ອນທີ່ຈະເລີ່ມຊີນຈິງຄັບ ປະມານນັ້ນ. ค่ะ เหมือนกันเลยค่ะ สิ่งที่เรามองไม่เห็น เราต้องเล่นกับมัน แล้วก็เราจับต้องไม่ได้ ในชีวิตจริงไม่มีค่ะ ต้องใช้จินตนาการเยอะพอสมควรเลยค่ะ แล้วก็มีการ improvise ท่าทางบ้างอะไรบ้างค่ะ ท้าทายมากค่ะ. ໂມເນລາລະຮະ? ສ່ວນໂມເນລານີ້ເຂົາກໍອອກຈາກປ່າລັບແລມາ ກໍຄິດວ່າກໍຍັງດູເປັນເໝືອນໄມ່ໃຊ່ຄົນຢູ່. ຮະ? ນ້ອງຫັນເລີຍອະ ພີ່ແນັທ ນ້ອງເມື່ອກີ້ນ້ອງຫັນຂວັບເລີຍອະ. ຄ້າງແທນນ້ອງເລີຍຄ່ະຕອນນີ້. ເຂົາສວຍແບບໄມ່ປົກກະຕິອະ. ໄມ່ມີຢູ່ຈິງ. ອະໄລ ໃຊ່ ໃຊ່ ໃຊ່. ສວຍແບບໄມ່ປົກກະຕິ ແຕ່ໝາຍເຖິງສວຍ ແຕ່ໝາຍເຖິງຄາແຣັກເຕີຊາດ. ສວຍແບບໄໜ? ສວຍໄມ່ປົກກະຕິ. ກໍຕົກໃຈເໝືອນກັນວ່າ ເອະ ທຳໄມອອກຈາກເມືອງລັບແລແລ້ວເປັນສາວເລັວມາກ ອະໄລຢ່າງເງີ້ຍ. ໂຕແລ້ວ. ໂຕແລ້ວ. ຄອມເມັນບອກວ່າ ສວຍແບບໄໜ ໄມ່ປົກກະຕິ. ອັນນີ້ຄືພາບບັນຍາກາດກ່ອນທີ່ເພິ່ນຊິໄປຮ່ວມງານບວງສວງລະຄອນເລື່ອງໃໝ່ເນາະທຸກຄົນ, ຊຶ່ງຊ່າງແຕ່ງໜ້າຂອງເພິ່ນກໍຄືເປັນຄົນລາວເດີທຸກຄົນ. ຊຶ່ງເພິ່ນເປັນຜູ້ຍິງທີ່ແບບໜ້າຮັກຂະໜາດເລີຍທຸກຄົນເນາະ. ນີ້ ໜ້າສົດກໍຍັງງາມແລ້ວທຸກຄົນ. ພາເບິ່ງຄລິບທີ່ເພິ່ນໃສ່ຊຸດໄທເນາະທຸກຄົນ. ປາດ ໄດ້ຮັບຄຳຊົມຈາກຄົນໄທແມ່ນຫຼາຍແຮງທຸກຄົນ. ແລະ ນັ້ນກໍຄືເປັນພາບບັນຍາກາດການຖືກສຳພາດເມື່ອກີ້ນີ້ທີ່ເຮົາໄດ້ເບິ່ງກັນມາກ່ອນໜ້ານັ້ນຫັ້ນນະທຸກຄົນ. ອັນນີ້ເປັນພິທີບວງສວງລະຄອນເລື່ອງໃໝ່ຂອງເພິ່ນ. ກະຖ້າຕິດຕາມຜົນງານນຳກັນ. ນີ້ຄືເພິ່ນໄດ້ ພີ່ໂມນີລາເນາະທຸກຄົນ ສາວງາມ ສປປ ລາວ ນຸ່ງຫົ່ມເຄື່ອງແຕ່ງກາຍໄທໂບລານ. ປາດ ຄືແບບງົດງາມອີ່ຫຼີເນາະທຸກຄົນ, ທຸກຄົນວ່າຄືກັນ. ຊຶ່ງສາວເກັດແກ້ວເອງເປັນຜູ້ຍິງນຳກັນ ເບິ່ງແລ້ວງາມແຮງ. ງາມແບບ ງາມ ງາມຫັ້ນນະທຸກຄົນ. ເຂົ້າໃຈຄວາມວ່າງາມບໍ່ທຸກຄົນ? ບໍ່ມີທີ່ຕິຫັ້ນນະ, ບໍ່ມີທີ່ຕິເທື່ອນະທຸກຄົນ. ອັນນີ້ຄືຄວາມງາມ ບໍ່ວ່າຊິເປັນເລື່ອງການທີ່ເພິ່ນປະຕິບັດຕໍ່ພໍ່ແມ່ຈັ່ງຊີ້ນະ ແລ້ວກະເພິ່ນເປັນຜູ້ຍິງທີ່ໜ້າຮັກອີ່ຫຼີເນາະທຸກຄົນ. ເພາະວ່າສາວເກັດແກ້ວຕິດຕາມເນາະທຸກຄົນ ເພິ່ນຢູ່ຕິກຕັອກເນາະທຸກຄົນ. ນີ້ງາມຂະໜາດ. ອັນນີ້ຄືເພິ່ນ ແມ່ເພິ່ນບອກວ່າ ເພິ່ນຍັງບອກວ່າບໍ່ທັນໄດ້ສັນຍະກຳຫຍັງທຸກຄົນ. ອັນນີ້ຄືແບບທຳມະຊາດ 100% ເລີຍ ເພາະວ່າເພິ່ນເປັນລູກເຄິ່ງອີຣານ ລາວ ຈີນ. ໂອ້ໂຫ ຄືແບບສຸດຍອດອີ່ຫຼີທຸກຄົນ ຄວາມງາມເນາະທຸກຄົນເນາະ. ອັນນີ້ຄືຊຸດທີ່ເພິ່ນໃສ່ ດ້ານຊ້າຍກໍຈະເປັນຊຸດລາວເຮົາ ແລະ ດ້ານຂວາກໍຈະເປັນຊຸດໄທ. ຊຶ່ງລາວເຮົາເພິ່ນກໍເປັນຄົນທີ່ແບບງາມ ແລະ ກໍດັງເນາະທຸກຄົນເນາະ. ບໍ່ວ່າຊິເປັນຖ່າຍແບບ ຖ່າຍເຄື່ອງໄໝ ເສື້ອໄໝຂອງລາວເຮົາຈັ່ງຊີ້ ເພິ່ນກໍຖືວ່າອັນດັບຕົ້ນໆຂອງລາວເຮົາເລີຍ ທີ່ຖ່າຍແບບ ເຂົາເອີ້ນວ່າຖ່າຍອີ່ຫຍັງທຸກຄົນ ງາມແຮງເນາະທຸກຄົນ. ນີ້ ທຸກຄົນວ່າສາວເກັດແກ້ວບໍ່ທຸກຄົນເນາະ ທຸກຄົນ ງາມເນາະທຸກຄົນເນາະ ງາມແຮງເນາະທຸກຄົນ. ເບິ່ງທ່າໃດກໍງາມ ບໍ່ມີທີ່ຕິເນາະທຸກຄົນເນາະ. ໂອ້ໂຫ ງາມແຮງທຸກຄົນເນາະ. ບໍ່ແມ່ນແບບຍິ້ມແຈ່ມໃສອີ່ຫຍັງ ພີ່ໆ ບໍ່ມີທີ່ຕິຈັກໜ້ອຍເນາະພີ່ໆເນາະ. ໂອ້ໂຫ ນີ້ໆ ກໍເປັນການແຕ່ງໜ້າອີກແລ້ວ ນ້ອງໂມນີລາ ສາວງາມຈາກ ສປປ ລາວ. ອັນນີ້ຄືເປັນພີ່ໆທາງຝັ່ງໄທເພິ່ນໄດ້ຖ່າຍເບື້ອງຫຼັງການແຕ່ງກາຍໃຫ້ພີ່ໂມນີລາ ກ່ອນທີ່ຈະອອກມາເປັນລຸກງາມໆແບບນີ້ເນາະທຸກຄົນ. ກໍຄືໄດ້ຮັບການແຕ່ງໂດຍຄົນໄທເລີຍເນາະທຸກຄົນເນາະ. ປາດ ງາມອີ່ຫຼີທຸກຄົນ. ເປັນຈັ່ງໃດພີ່ໆ FC ຫຼັງຈາກເບິ່ງວິດີໂອທີ່ສາວເກດແກ້ວໄດ້ນຳໂຊວິດີໂອນີ້ແຕ່ຕົ້ນຈົນຈົບທາງຝັ່ງໄທ ພາກັນຮູ້ສຶກຈັ່ງໃດ ຄອມເມັນບອກສາວເກດແກ້ວໄດ້. ຖ້າຫາກຜູ້ໃດຍັງບໍ່ເຄີຍຕິດຕາມຜົນງານຂອງເພິ່ນ ກະສາມາດໄປຕິດຕາມຜົນງານຂອງເພິ່ນ ພິມພາສາໄທວ່າ ໂມນີລາ ຊິເປັນແພລດຟອມໃດຊິຂຶ້ນມາເບິດເລີຍທຸກຄົນ ຫຼືຜູ້ໃດທີ່ຍັງບໍ່ເຄີຍເບິ່ງລະຄອນເລື່ອງເມືອງລັບແລ ສາມາດໄປເບິ່ງໄດ້ ເພາະວ່າເພິ່ນໄດ້ສະແດງເປັນນາງເອກເນາະທຸກຄົນເນາະ ແບບຕົວຫຼັກເລີຍຫັ້ນນະທຸກຄົນ. ບອກເລີຍວ່າຄົນລາວຄືຈັ່ງເຮົາທີ່ໄດ້ຕິດຕາມຜົນງານ ຄືແບບພູມໃຈຫຼາຍເນາະທຸກຄົນ. ແລ້ວທຸກຄົນ ມີແບບເລື່ອງຊຸດໄທທີ່ສາວເກດແກ້ວມານຳສະເໜີວິດີໂອນີ້ ເປັນຄລິບທີ່ໂມນີລາເພິ່ນສວມໃສ່ ຄືແບບງາມຂະໜາດເລີຍທຸກຄົນ. ສາວເກດແກ້ວບໍ່ຄ່ອຍເຫັນປານໃດລະ ຫຼືວ່າເຫັນ ຫຼືວ່າເຮົາບໍ່ຈື່ເນາະທຸກຄົນ ເປັນຄົນລະສີບໍ່ທຸກຄົນ. ແຕ່ວ່າສາວເກດແກ້ວເອງວ່າ ບອກເລີຍວ່າຊຸດໄທສະໄຕນີ້ ບໍ່ຮູ້ວ່າເພິ່ນເອີ້ນສະໄຕຫຍັງທຸກຄົນ ແບບງາມອີ່ຫຼີເນາະທຸກຄົນ. ພີ່ໆ FC ຄົນໃດຮູ້ແລ້ວຄອມເມັນບອກໄດ້. ຊົງນີ້ຄືແບບທີ່ສຸດນະທຸກຄົນ ງາມທີ່ສຸດ ເພາະວ່າຊຸດໄທເປັນມີຫຼາກຫຼາຍຊຸດເລີຍທຸກຄົນເນາະ ແຕ່ວ່າຊຸດນີ້ງາມແຮງທຸກຄົນ. ອາດຊິເປັນເພາະຄົນຊົງຊຸດ ຊຸດຊົງຄົນ ເພາະຄົນໃສ່ກະງາມ ຊຸດໃສ່ກະງາມ ກະເລີຍແບບສົ່ງເສີມກັນງາມເຂົ້າໄປໃຫຍ່ເລີຍນະທຸກຄົນເນາະ. ເອົາລະເນາະທຸກຄົນເນາະ ວິດີໂອເນາະ ສາວເກດແກ້ວກະຈະໄດ້ຂໍຈົບວິດີໂອພຽງເທົ່ານີ້ນັ້ນເອງທຸກຄົນ ແລ້ວກະຂອບໃຈພີ່ໆ FC ທຸກຄົນທີ່ຕິດຕາມ ແລະ ຮັບຊົມຫຼາຍໆເນາະ ແລ້ວກະກົດໄລກົດແຊດ້ວຍ. ສຳລັບຄລິບນີ້ທຸກຄົນ